ໃນວັນທີ 9 ຕຸລາ 2025 ນີ້, ກະຊວງສຶກສາທິການ ແລະ ກິລາ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ 1994 ຫາ 7 ຕຸລາ 2025 ແລະ ວັນວິທະຍາສາດແຫ່ງຊາດ ວັນທີ 12 ຕຸລາ ຄົບຮອບ 38 ປີ 12 ຕຸລາ 1987 ຫາ 12 ຕຸລາ 2025 ທີ່ມະຫາວິທະຍາໄລແຫ່ງຊາດ. ເປັນກຽດເຂົ້າຮ່ວມຂອງທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາທ່ານອະດີດການນຳກະຊວງສຶກສາທິການ ແລະ ກິລາ, ພະນັກງານອາວຸໂສບຳນານ, ຄະນະນຳຈາກພາກສ່ວນຕ່າງໆ, ຜູ້ບໍລິຫານການສຶກສາ, ພະນັກງານຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກ່າວວ່າ, ນັບແຕ່ປີ 1994 ເປັນຕົ້ນມາ, ເມື່ອຮອດວັນທີ 7 ຕຸລາໃນແຕ່ລະປີ, ທົ່ວປະເທດເຮົາໄດ້ມີການຈັດຕັ້ງສະເຫຼີມສະຫຼອງວັນຄູແຫ່ງຊາດທຸກໆປີ ເພື່ອປຸກລະດົມຈິດໃຈໃຫ້ທົ່ວສັງຄົມໄດ້ສະແດງອອກເຖິງການສົ່ງເສີມເຊີດຊູບົດບາດ ກຽດສັກສີຂອງຄູອາຈານໃຫ້ສູງຂຶ້ນ, ເປັນການໂຄສະນາເຜີຍແຜ່ຜົນງານການປະດິດຄິດແຕ່ງ ແລະ ຄວາມເສຍສະຫຼະເຫື່ອແຮງສະຕິປັນຍາຂອງຄູອາຈານໃຫ້ທຸກຄົນໃນສັງຄົມໄດ້ຮັບຮູ້ເຖິງຜົນງານຂອງຄູ, ພ້ອມທັງສະແດງອອກເຖິງຄວາມກະຕັນຍູກະຕະເວທີ, ຮູ້ບຸນຄຸນຕໍ່ຄູອາຈານທີ່ໄດ້ສິດສອນໃຫ້ຄວາມຮູ້ແກ່ຕົນນັບແຕ່ອະດີດກໍຄືປັດຈຸບັນ. ໃນສົກຮຽນຜ່ານມາ, ເຖິງວ່າຈະມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍຢ່າງກໍຕາມ, ແຕ່ຄູອາຈານຍັງໄດ້ພ້ອມກັນອົດທົນຜ່ານຜ່າອຸປະສັກຕ່າງໆ, ນັບແຕ່ການສຶກສາກ່ອນໄວຮຽນປະຖົມ ແລະ ມັດທະຍົມສຶກສາ, ການສຶກສານອກໂຮງຮຽນ, ອາຊີວະສຶກສາ ແລະ ການສຶກສາຊັ້ນສູງ, ທັງພາກລັດ ແລະ ເອກະຊົນ, ທັງໃນຕົວເມືອງ ແລະ ຊົນນະບົດເຂດຫ່າງໄກສອກຫຼີກ. ຄູໄດ້ເອົາໃຈໃສ່ສິດສອນລູກຫຼານຂອງປະຊາຊົນບັນດາເຜົ່າຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ, ເອົາໃຈໃສ່ຂຶ້ນຫ້ອງ, ສິດສອນ, ຕິດຕາມ ແລະ ນຳພານັກສຶກສາເຮັດການຄົ້ນຄວ້າວິໄຈ, ໃຫ້ບໍລິການວິຊາການໃຫ້ແກ່ສັງຄົມ, ລົງໃກ້ຊິດກັບຊຸມຊົນ, ນຳພາພັດທະນາພື້ນຖານໂຄງລ່າງສະຖານການສຶກສາຂອງຕົນ, ພັດທະນາວິຊາຊີບຄູແບບຕໍ່ເນື່ອງ. ການປະກອບສ່ວນດັ່ງກ່າວໄດ້ເຮັດໃຫ້ການສຶກສາພາຍຫຼັງການລະບາດຂອງພະຍາດໂຄວິດ-19 ມີທ່ວງທ່າດີຂຶ້ນ ທັງດ້ານປະລິມານ ແລະ ຄຸນນະພາບ. ພ້ອມນີ້ທ່ານ ທອງສະລິດ ມັງໜໍ່ເມກ ຍັງຍົກໃຫ້ເຫັນຄວາມສຳຄັນຂອງວັນວິທະຍາສາດ, ເຊິ່ງໄລຍະຜ່ານມາພັກ ແລະ ລັດຖະບານໄດ້ເອົາໃຈໃສ່ພັດທະນາວິທະຍາສາດຢ່າງຕໍ່ເນື່ອງ, ມີແນວທາງນະໂຍບາຍ, ມີຍຸດທະສາດ, ມີນັກວິທະຍາສາດ ແລະ ເລີ່ມມີຜະລິດຕະພັນ ປະກອບສ່ວນເຂົ້າໃນແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ໃຫ້ປາກົດຜົນເປັນຈິງເທື່ອລະກ້າວ. ໃນພິທີ ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ກໍໄດ້ມອບນາມມະຍົດຄູປະຊາຊົນສອງທ່ານ ແລະ ໄດ້ມອບຕຳແໜ່ງວິຊາການຮອງສາດສະດາຈານ 14 ທ່ານ, ໃບຍ້ອງຍໍໃຫ້ນັກຄົ້ນຄວ້າ 20 ທ່ານ, ພ້ອມທັງໂອ້ລົມຕໍ່ພິທີ ແລະ ຕັດແຖບຜ້າສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ແລະ ວັນວິທະຍາສາດຄົບຮອບ 38 ປີອີກດ້ວຍ.